ໂລບ ຄວາມໂກດ ຄວາມຫຼົງ ມານຸ້ມຫໍ່ຈິດໃຈ. ໃນເມື່ອສິນທຳມັນເສື່ອມລົງ ຄົນທັງຫຼາຍກະມີແຕ່ຊິເອົາ ມີແຕ່ຜູ້ໂລບຫັ້ນນະ ຢື້ແຍ່ງສະແຫວງຫາ ປາກກັດຕີນຖີບ ບ່າແບກຫຼັງໜູນ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ ຍາດກັນຢູ່ ຍາດກັນກິນ ບຽດບຽນກັນ ຈ້ອງເພັ່ງເລັງແຕ່ຊິເອົາ. ຄົນຊຸມື້ນີ້ມັນທຸກ ທຸກ ທຸກຫຼາຍກວ່າແຕ່ຄົນແຕ່ກ່ອນ ເພາະວ່າສິນທຳມັນເສື່ອມຊາມລົງ. ຄົນເຕັມໄປດ້ວຍຄວາມໂລບ ເພາະຄົນຊຸມື້ນີ້ກິນຫຼາຍ ກິນຫຼາຍ ມັນກໍເລີຍທຸກຫຼາຍ ທຸກເພາະກິນນີ້ເດ້. ຄົນໂບລານເພິ່ນວ່າ ທຸກເພາະປາກ ຢາກເພາະທ້ອງ ຜູ້ທ່ຽວຂີ້ພັດແມ່ນຂາ. ກິນໄດ້ຫຼາຍແລ້ວບາດນີ້ ຂໍອະນຸຍາດນະ ພັດປວດຂີ້ບາດນີ້ ນອນຢູ່ກໍ ໂອ້ຍ ຂາລະຂີ້ຄ້ານພາໄປ ຄ້ານລຸກ ດຽວກໍເຈັບທ້ອງ ດຽວກໍເຈັບໄສ້ ແຕ່ວ່າກິນຫຼາຍ ກິນຫຼາຍກໍຕ້ອງຜະລິດ ຜະລິດຫຼາຍ ໃນເມື່ອຜະລິດຫຼາຍກໍຕ້ອງໄປບຽດບຽນທຳມະຊາດ ບຽດບຽນທຳມະຊາດ ຕົ້ນໄມ້ໃບຫຍ້າ ຂີ້ດິນ ພາກັນບຸແຜ່ນພື້ນ ບຸແຜ່ນທໍລະນີ ທະຍານເຖິງເວຫາ ຮ່ວມຮຽງພະຈັນແຈ້ງ ພາກັນດຳດິນດັນ ເມໂຄຄຳເມກ ບິນລົງຟ້າ ອີ່ມເອື້ອມແຜ່ນພະອິນ ພາກັນເມົາ ສາດຕະເວດພຽງ ອາຄົມໃໝ່ມາເຖິງ ພາກັນເມົາເພທາງ ວ່າແຕ່ໂຕນັ້ນຮຽນຮູ້ ດູແຄນໄຂ້ຄູບາສອນສັ່ງ ຄຳພໍ່ແມ່ເວົ້າອິນອ້ອຍ ລົມເຈົ້າຮອດບໍ່ຟັງ ລູກກໍຊິບໍ່ຢຳແຍງຢ້ານ ບຸນຄຸນພໍ່ແມ່ ເຮີດເຮີດຮ້າຍ ຈາຂ້າດ່າຖຽງ ສິດກໍຊິບໍ່ຢຳແຍງຢ້ານ ຄຸນແຮງຄູບາ ຂອງບູຮານກະເລົ່າຖົມເສຍສຽງ ແມ່ບໍ່ປານີລ້ຽງ ລູກອ່ອນໃນອົກ ຫາຢ່າເບື່ອ ທ້າວຕາຍແຕ່ໃນທ້ອງ ພໍ່ບໍ່ປຸນປ່ອງລ້ຽງ ທາລະກາ ລູກອ່ອນນອນແອບຂ້າງ ເຂົານັ້ນຊິຂ້າຕາຍ. ແມ່ຊິຂ້າລູກ ລູກໃນທ້ອງ ກິນຢ່າເບື່ອ ຂ້າ ຂ້າຖິ້ມ ບໍ່ມີຄວາມຮັບຜິດ ເຂົາຊິຮັບແຕ່ເຊົ້າ ມັນສະໜຸກສະໜານ ຖ້າມີລູກອອກມາກໍຊິຖ່ວງດັນ ຖ່ວງດຶງຄວາມສະໜຸກສະໜານຂອງເຂົາ ເຂົາກໍຊິຂ້າຖິ້ມ ກໍຊິເກີດອະສາທຳມະລາຄະລັດຕາ ເຂົາກໍຊິເກີດຄວາມກຳໜັດກ້າ ເປັນບ້າກາມ ພາກັນເສບສົມກັນຫຼິ້ນຄືໝູໝາເປັດໄກ່ ພໍ່ແມ່ຫຼິ້ນເຊີງຊູ້ສ່ຳສາວ ລູກແມ່ຫຼິ້ນເຊີງຊູ້ສ່ຳສາວ ເຂົາຊິເຊີງກັນຫຼິ້ນຄືໝູໝາເປັດໄກ່ ວ່າບໍ່ເອື້ອອາຍນັ້ນຊິບໍ່ມີ. ກິນຫຼາຍ ຍາດກັນກິນ ຍາດຖິ່ນກັນຢູ່ ຍາດເລີຍເດ້ຊຸມື້ນີ້ ຍາດຂີ້ດິນກໍຍາດກັນລະ ຍາດຖິ່ນ ຍາດຄູ່ກັນພິດສະຫວາດ ມັນກິນ ກິນທາງຕາ ຫາແນວມາໃຫ້ຕາເບິ່ງ ກິນທາງຫູ ຫາແນວມາໃຫ້ຫູຟັງ ກິນທາງດັງ ຫາແນວມາໃຫ້ດັງດົມ ກິນທາງກາຍ ກິນທາງໃຈ ເອົາເບິ່ງບາດນະ ໄປຢູ່ໃກ້ຕົ້ນໄມ້ ຕົ້ນໄມ້ກໍໄຫຼຕາຍ ໄປຢູ່ໃກ້ພູເຂົາ ພູເຂົາກໍໄຫຼຕາຍ ໄປຢູ່ໃກ້ແຫຼ່ງນ້ຳ ແມ່ນ້ຳກໍໄຫຼຕາຍ. ໃນທີ່ສຸດມັນກໍຫາແນວມາກິນ ຫາແນວມາໃຫ້ທາງປະສາດສຳຜັດ. ແຕ່ກ່ອນ ຫຼວງພໍ່ໃຫຍ່ສົມພົບ ເພິ່ນເວົ້າໄວ້ ຟັງເພິ່ນເທດເພິ່ນສອນ ປະມານ 20 ປີຫຼັງ ເພິ່ນວ່າ ຕໍ່ໄປນີ້ ມະນຸດຂອງເຮົານີ້ ມັນຊິເກີດຄວາມໂລບ ເພິ່ນວ່າ ຍ້ອນວ່າ ເຂົາຊິແກ່ງແຍ່ງກັນ ຍາດ ທຳມະຊາດນັ້ນແຫຼະ ກໍຊິເອົາມາບໍລິໂພກ ອຸປະໂພກບໍລິໂພກ. ເຂົາຊິຍາດອັນແນວກິນ ເອົາມາກິນ ຍາດກັດທຳມະຊາດ. ແຕ່ກ່ອນເຮົາຟັງມັນກະເຊີຍໆຢູ່ເນາະ ຍາດກັດທຳມະຊາດ ກັດແກັດອີ່ຫຍັງເຮົາກໍບໍ່ໄດ້ສົນໃຈ ຍຸກແຕ່ກ່ອນ ມັນດັງຟືນເນາະ ດັງເຕົາຖ່ານນີ້ກໍວ່າແມ່ນຫຼູແລ້ວ ຍຸກແຕ່ກ່ອນຫັ້ນນະ ມັນຍັງບໍ່ທັນໄດ້ໃຊ້ແກັສເນາະ. ຕໍ່ມາກໍຊິໃຊ້ຖ່ານຫີນຫັ້ນນະ ຄືຊິແມ່ນຖ່ານຫີນນີ້ບໍ ຄິດໃນໃຈ. ຫຼັງຈາກຫັ້ນມັນກໍຊິຍາດນ້ຳມັນກັນ ລາວວ່າ ປະເທດມະຫາອຳນາດຜູ້ມັນສະຫຼາດ ມັນໄປສຳຫຼວດເບິດ ມັນຂຶ້ນຍານອະວະກາດດາວທຽມ ຂຶ້ນສຳຫຼວດຢູ່ເທິງ ເຮົາບໍ່ຮູ້ເດ້ ແຕ່ກີ້ມັນຊິເປັນຈັ່ງໃດດາວທຽມ. ເບິ່ງດູ ເພິ່ນຄືຮູ້ໄວ້ກ່ອນ ແຕ່ກ່ອນມັນກໍບໍ່ໄດ້ຈະເລີນອີ່ຫຍັງເລື່ອງຫຍັງຕ່າງ ດ້ວຍອຳນາດຈິດຂອງເພິ່ນ ທີ່ເພິ່ນຝຶກມາຫັ້ນນະ ເພິ່ນສາມາດຮູ້ໄປເບິດ. ເຮົາກໍຟັງໄວ້ ມັນເອົາດາວທຽມໄປສຳຫຼວດ ໄປຍາມກາງຄືນ ກໍຄືດວງດາວນີ້ແຫຼະ ສຳຫຼວດແທ້ລະ ມັນຂຶ້ນໄປເທິງແລ້ວມັນຊິຖ່າຍລົງມາຂີ້ດິນນີ້ ແລ້ວກະມີເຣດາ ມີອີ່ຫຍັງ ມັນຈັບໝ່ອງໃດມີແຮ່ທາດ ໝ່ອງໃດມີທອງຄຳ ມັນກະຊິໝາຍໄວ້ຢູ່ໃນແຜນທີ່ຂອງມັນ. ຫຼັງຈາກຫັ້ນກະຊິຮູ້ວ່າ ເນາະ ຢ່າງເຊັ່ນປະເທດພະມ້າ ມັນຊິມີຢົກ ມີແຮ່ທາດທຳມະຊາດຫຼາຍ ມັນກະຫາວິທີ ເພິ່ນວ່າ ຫາວິທີຊິເຂົ້າໄປຫັ້ນ ຊິເຂົ້າໄປບ້ານເຂົາຫັ້ນແຫຼະ ເບື້ອງຕົ້ນກະຊິເຂົ້າໄປຊ່ວຍເຫຼືອ. ໄອ້ຜູ້ທີ່ບໍ່ຮູ້ເທົ່າບໍ່ເຖິງການກະດີໃຈ ວ່າເຂົາຊິມາຊ່ອຍລ້າ ຢາກໄດ້ຟຣີໆ ກະເປີດທາງໃຫ້ເລີຍ. ພໍເຂົ້າມາແລ້ວບາດນີ້ເຮົາພັດບໍ່ຮູ້ ຄືບ້ານເຮົານີ້ແຫຼະ ເພາະຫຍັງ ຮູ້ເທົ່າບໍ່ເຖິງການ ຢາກໄດ້ ຮູ້ເທົ່າບໍ່ເຖິງການ ເຮົາມີສົມບັດຢູ່ ແຕ່ກະບໍ່ມີປັນຍາຊິໄປຫາເອົາມາໄດ້ ນັ່ງເຝົ້າສົມບັດ ຄືກັນກັບນົກ ເພິ່ນເອີ້ນວ່ານົກເຈົ້າດັງ ຫ້ອຍຕາຝັ່ງຮິມສາ ເຫັນປາມາຢາກຈະກິນ ແດ່ດິ້ນ ນົກກະເຕັ້ນເຕັ້ນ ຕົນລົງໄປກິນກ່ອນ ນົກເຈົ້າດັງກະແຫງນໜ້າດຳດາຍ. ເຮົາມີ ແຕ່ເຮົາພັດບໍ່ມີທຳ ບາດນີ້ບໍ່ມີສະຕິປັນຍາ ມີເງິນຄັນບໍ່ມີທຳເຝົ້າ ກະຈາໜີມືຫ້ອຍເຖືອ ມີຄຳຄັນບໍ່ມີອິນອ້ອຍ ອ້ອຍໄວ້ກະບໍ່ຟັງ ມີຫຍັງກະຮັກສາໄວ້ບໍ່ໄດ້. ພວກເຂົາເຂົ້າມາ ເຂົາກະໂກຍເອົາໄປແຫຼະ ຫຍັງຕ່າງໆ ເອົາໄປແຫຼະ ຢາກໄດ້ຫຍັງເອົາໄປ ພ້ອມນີ້ກະເອົາຢາພິດມາຖິ້ມໄວ້ໃຫ້ເຮົາອີກເດ້ບາດນີ້. ເພາະພິດຕ່າງໆ ມັນຊຶມຊັບລົງໄປໃນດິນ ມັນລະດັບ 20-30 ປີພຸ້ນ ມັນກະຍັງບໍ່ເບິດຄວາມລະລາຍອັນນັ້ນໄປນະ. ພໍເຂົາໜີແລ້ວ ບາດນີ້ພວກເຮົາກໍຮັບຜົນ ແລ້ວບາດຜົນກະທົບ ແລ້ວບາດອາກາດເປັນພິດ ທຸກສິ່ງຢ່າງ ນ້ຳບາດນີ້ ຮອດສັດສາວາສິ່ງຕາບອດຕາຍາວ ມັນຊິເປັນໄປຈັ່ງຊັ້ນ. ເພິ່ນເວົ້າໄວ້ແຕ່ກ່ອນ ເຮົາກໍຟັງເສີຍໆຢູ່ ແຕ່ມາຮອດຊຸມື້ນີ້ ໂອ້ ຫຼວງພໍ່ເວົ້າໄວ້ ມັນມາຮອດແລ້ວໂຕ ມັນຊິຍາກ. ຕັດທຳມະຊາດ ຕ່າງປະເທດ ຣັດເຊຍ ເຂົາເຈົ້າກໍຕໍ່ທໍ່ຕັດທຳມະຊາດຂ້າມໄປພຸ້ນ ເບິ່ງດູ ພຸ້ນໃຕ້ທະເລພຸ້ນລົງໄປ ມັນເຮັດເດ້. ພວກເຮົາຊິຈັກຫຍັງ? ມີແຕ່ບໍລິໂພກຢ່າງດຽວເລີຍ. ນຳເຄື່ອງໃຊ້ເທັກໂນໂລຈີຕ່າງໆ ໃນເມື່ອຜູ້ໜຶ່ງເຮັດສິ່ງໜຶ່ງຂຶ້ນມາ ຜູ້ໜຶ່ງກໍຕ້ອງເຮັດສິ່ງທຳລາຍ. ຜູ້ໜຶ່ງເຮັດຄອມພິວເຕີເຂົ້າມາ ໝໍໜຶ່ງເຮັດໄວຣັສທຳລາຍ. ມຶງຊິກິນຜູ້ດຽວບໍ່ໄດ້ ກູກິນນຳ ມຶງຕ້ອງຊື້ໂປຣແກຣມອີ່ຫຍັງຕ່າງໆຂອງກູ ຈັ່ງຊີ້. ແລ້ວມາກໍຜະລິດຢາພິດອີກຕ່າງໆ ເຫັນບໍ່? ເອົາໄປມາມັນມີແຕ່ພິດເລີຍ. ເຊິ່ງສິ່ງນີ້ພະພຸດທະເຈົ້າເພິ່ນກໍເວົ້າໄວ້ກ່ອນ ແຮ່ງເລິກກວ່າສິ່ງທີ່ອັນເຮົາມອງເຫັນອີກ. ພະພຸດທະເຈົ້າເພິ່ນເວົ້າໄວ້ກ່ອນ ມາຈາກອຳນາດຂອງກິເລດເບິດ. ຕາເປັນພິດ ຮູບເປັນພິດ ສຽງເປັນພິດ ກິ່ນເປັນພິດ ລົດເປັນພິດ ເຫັນບໍ່? ຢູ່ໃນນີ້ເລີຍ ຢູ່ໃນຕາ ຫູ ດັງ ລີ້ນ ກາຍ ໃຈ. ຮູບເປັນພິດ ສິ່ງທີ່ເຮົາມອງເຫັນຕ່າງໆ ມັນເປັນພິດ. ພິດໃນທີ່ນີ້ຄືມັນທິ່ມແທງຈິດໃຈເຮົາຫັ້ນນະ ໃຫ້ຈິດໃຈເຮົາໄຂວ່ຄວ້າສະແຫວງຫາຢາກໄດ້ເຊິ່ງຮູບຕົວນັ້ນ. ໃນເມື່ອຢາກໄດ້ກໍຕ້ອງຫາທຸກວິທີທາງ ຊິເອົາຮູບຊຸມນັ້ນມາໃຫ້ຕາເບິ່ງ ມາໃຫ້ປະສາດຕາສຳຜັດ. ສຽງເປັນພິດ ກິ່ນເປັນພິດ ເຫັນນະ. ເບິ່ງແດ່ ກິ່ນນ້ຳຫອມກັບແປ້ງນ້ຳແດງ ມັນຊິຢູ່ໄດ້ຊະບໍ? ໂອ້ຍ ຢູ່ທີ່ໃດກໍໄປນຳຫາຊື້ເອົາມາທາໃສ່ ທາກ່ອນຊິນອນກໍໝັກເຮັດອົກໂລກຄືຜີຫຼອກ ມື້ເຊົ້າມາກໍເຊັດອອກ ແລ້ວກໍມາຂຽນຄິ້ວຂຽນຕາສັກ ພິດຂອງມັນທິ່ມແທງຫຼົງໃນຮູບ ເຂົ້າໃຈບໍ່? ນີ້ ຍິ່ງສັງຄົມໄຮໂຊສູງຂຶ້ນໄປ ແຮ່ງກະຄັກວ່ານີ້ ເຂົາກໍເຮັດອອກມາ ທາຈະຈັດອຸດລອຍຍົນ ເພິ່ນວ່າອີກຊິໄດ້ບາດນີ້ ໄປຫາຊື້ ຜູ້ບ້ານນອກບ້ານນາກໍຂາຍໝູເຫັດເປັດໄກ່ງົວຄວາຍໄປຊື້ມາ ທາແລ້ວມັນອຸດປຶບ ບາດແລ້ວມັນມີຫຍັງທຳລາຍອອກມາອີກບາດນີ້ ອ້າວ ຕາສຽກອອກບາດນີ້ ໄປຫາປົວບາດນີ້ ອັນຜິວພັນຕ່າງໆນີ້ ມັນຜິດທັງເບິດເລີຍ. ຢາກງາມ ມັນລວງຕາຊື່ໆຕົວະ ອັນນັ້ນມັນຊິງາມຈັ່ງໃດລະບາດນີ້? ເວົ້າພາສາທຳມະກໍຢາກເປັນຜຸດສະດີ ນາງຜຸດສະດີນະ ຜຸດສະດີເກ້ຫັ້ນຕິ ບາດດຶງໜ້າດຶງຫຼັງຫິງຢູ່ອີ່ຫຍັງກໍໄດ້ ໄຂມັນຫຼາຍກໍໄປດູດອອກບາດນີ້ ເອົາຕິ ຫູດັງມັນບໍ່ພໍໃນໃສກໍເສີມໃສ່ບາດນີ້ ເຍົາ ມັນຂັດຕໍ່ທຳມະຊາດມັນເນາະ. ພະພຸດທະເຈົ້າເພິ່ນເອົາອອກແຕ່ຫົວກໍຍັງ ຜົມນີ້ກໍແຖອອກໂຫຼນໆ ແລ້ວຄິ້ວກໍແຖອອກ ວ່າຈັ່ງໃດຊັ້ນນະບາດນີ້? ເອົາບາດ ຖ້າໃສ່ຫາແຕ່ງ ໂອ້ຍ ມັນກໍສ່ຳເກົ່າມັນຫັ້ນແຫຼະ ມັນບໍ່ໄດ້ງາມນຳສິ່ງນັ້ນ. ຄົນຈະງາມ ງາມນ້ຳໃຈໃຊ່ໃບໜ້າ, ຄົນຈະສວຍ ສວຍຈັນຍາໃຊ່ຕາຫວານ, ຄົນຈະແກ່ ແກ່ຄວາມຮູ້ໃຊ່ຢູ່ນານ, ຄົນຈະລວຍ ລວຍສິນທານໃຊ່ບ້ານໃຫຍ່ບ້ານໂຕ. ນີ້ ເອົາຄຸນງາມຄວາມດີມາເສີມເປັນອາພອນງາມ, ບໍ່ຫາແຕ່ແຕ່ງຫຍັງໃຫ້ມັນສະອາດຫັ້ນນະ, ພຽງແຕ່ໃຫ້ສະອາດ. ແມ້ແຕ່ຜ້າເພິ່ນກໍຍັງໃຫ້ຍ້ອມນ້ຳຝາດໃສ່ພະພຸດທະເຈົ້າ. ຫັ້ນຊັ້ນເພິ່ນກໍບອກແລ້ວແມ່ນເນາະ, ຍາຄູເຮົາຜະລິດຄຣີມນັ້ນຄຣີມນີ້ເດີ, ເທື່ອມີແມ່ຊີມາ ເພິ່ນວ່າ ໃຫ້ມັນດູດ. ໂອ້ ເພິ່ນແຮ່ງກໍເກັ່ງແມ່ນ ແຕ່ວ່າຍັງໃຫ້ຍ້ອມນ້ຳຝາດ ຈັ່ງຊິວ່າໄດ້ຊັ້ນນະ. ເຮົາວ່າສະແຫວງຫາສິ່ງພວກນີ້ຫັ້ນ, ໃນເມື່ອສະແຫວງຫາ ມັນກໍຕ້ອງໄດ້ຫາຊື້ມາໃສ່ຊຸດຈັ່ງຊັ້ນຊຸດຈັ່ງຊີ້ ຫຍັງຕ່າງໆນະ. ນັ້ນລະ ຄົນຊິ ມັນມີພິດຕ່າງໆ, ພິດຊຸມນັ້ນມັນທິ່ມແທງຈິດໃຈເຮົາ ຢູ່ບໍ່ໄດ້ແລ້ວ ຢາກໄດ້ສິ່ງນີ້ ເພິ່ນວ່າ ເອັຟ ເພິ່ນວ່າ ອີກຊະໄດ໋ ຊຸມື້ນີ້ ເພິ່ນວ່າ ດາວ ເພິ່ນວ່າ ເອີ ມັນໃຫ້ດາວເດ້. ມີໂປຣໂມຊັນ ເພິ່ນວ່າອີກ ຊິໄດ້ແຖມ ເພິ່ນວ່າອີກໜຶ່ງແຖມໜຶ່ງ ເພິ່ນວ່າ. ນາຄູເຮົາກໍເອັຟເປັນເອັຟແລ້ວ ຈິບຫາຍໄປໝົດເລີຍບັດນີ້. ອັນຜູ້ໃດບໍ່ເຫັນ ໂອ້ຍ ມຶງຕົກຍຸກ ເພິ່ນວ່າ ເບິ່ງແດ່ ມຶງລົງເບິ່ງໃນຫັ້ນ ໃນເຟສໂຕນັ້ນໂຕນີ້ ເພິ່ນວ່າອີກ ຊິໄດ້ບາດນີ້. ແຕ່ເພິ່ນຫຼົງຍຸກເດ້ ເພິ່ນຍັງວ່າໝູ່ຕົກຍຸກ ເພິ່ນຫຼົງຍຸກເລີຍ. ນີ້ລະ ມັນກະຍາດ ຍາດກັບທຳມະຊາດກັນ ຫາວິທີຊິແຊກຊ້ອນເຂົ້າໄປ. ທຳອິດກະຊິຊ່ວຍເຫຼືອລ້າ ຂອງຟຣີ ຂອງດີໆ ມັນມີຢູ່ບໍ່ໃນໂລກ? ມີເນາະ ແຕ່ເຮົາພັດ ເຮົາຄິດບໍ່ເຖິງຫັ້ນນະ. ແມ່ນຫຍັງລະ? ສະມາທິ ສະມະຖະວິປັດສະນາ ຂອງຟຣີດີສຸດໃນໂລກ. ແຕ່ພວກເຮົາ ໂອ້ຍ ນັ່ງຊື່ໆ ແລ້ວຊິຕາຍກ່ອນແລ້ວໄດ້ບາດນີ້. ຢາກຊື້ເອົາ ຢາກກົດປຸ່ມເອົາເລີຍຫັ້ນນະ. ຄິດຈັ່ງໃດຫັ້ນນະ? ສະມາທິນີ້ໄດ້ມາຟຣີໆ ບໍ່ໄດ້ເສຍເງິນຈັກບາດ. ສະມາທິ ສະມະຖະວິປັດສະນາ ດີທີ່ສຸດໃນໂລກອີກເດ້ຫັ້ນນະ ເຂົ້າໃຈບໍ່? ແມ່ນບໍ່ຫຼວງພີ່? ຮະ? ແຕ່ພວກເຮົາມອງບໍ່ເຫັນເລີຍ. ໂຫ ຊິມອງຫາທາງອື່ນ ບໍ່ຊິໄປເອົານີ້ ໂອ້ຍ ມື້ອອກກຳນີ້ຊິໄປຫັ້ນເດີ ເພິ່ນວ່າ. ເບິ່ງດູບາດນີ້ ຄິດໄດ້ເດ້ບາດ ຄິດຊິໄປຫາ. ໂອ້ ມັນໄກ ໄປຫາຢາພິດ ພິດມາຖິ້ມແທງຈິດໃຈຫັ້ນນະ. ອັນນີ້ເພິ່ນເວົ້າໄວ້ນານ ພະອາຈານມາລ້ຳເລິກເນາະ ນັ່ງວ່ານຳມັນຂຶ້ນມາ ໂອ້ຍເນາະ ພໍ່ກູເວົ້າໄວ້. ເຮົາມອງບໍ່ເຫັນ ເພາະວ່າປັນຍາຂອງເຮົາມັນຕັນຫັ້ນນະ. ເຮົາຊິລ່າອານານິຄົມ ໄປຫາເອົາ ຫາແຮ່ທາດ ຫາກັບທຳມະຊາດນີ້ ສົມມຸດກັນ ສົມມຸດກັນຂຶ້ນມາ ແລ້ວກະເຮົາກໍໄປຕິດສົມມຸດ. ສົມມຸດອີ່ຫຍັງລະ? ສົມມຸດອັນຫີນເຫຼື້ອມຍິບໆຂຶ້ນມາ ອັນນີ້ເພັດ ເພິ່ນວ່າຊັ້ນເດ້ ບາດນີ້ລາຄາເທົ່ານັ້ນ ເພິ່ນໄປໃຫ້ຄ່າມັນເດ້ບາດນີ້. ເບິ່ງຊ່ວງໜຶ່ງເຂົາສົມມຸດໄມ້ຂະຍຸງດັບເບິດເລີຍບາດນີ້. ຄັນເຂົາສົມມຸດກໍໄມ້ໄລ່ເບິດໂລດໃນວັດ ຂ້ອຍບໍ່ໄດ້ຍັງນັບແຕ່ໃບມັນ ເຂົາຊິເອົາຫັ້ນນະ. ເກີດສົມມຸດພະຫົວໂລ້ນໆນີ້ມີຄ່າ ຕາຍ ພວກເຈົ້າຊິບໍ່ມີໝ່ອງຢູ່ບາດນີ້. ໄດ້ກິນຫົວໂລ້ນໆນີ້ ບໍ່ໄດ້ມີຄ່າ ມີພະລັງ ວ່າຊິຫາຍໄປບອດແລ້ວບາດນີ້. ມັນສົມມຸດອີ່ຫຍັງຂຶ້ນມາ ມັນບໍ່ຍັງເລີຍນະ. ເພິ່ນເວົ້າໄວ້ ອັນນັ້ນມັນເຮົາໄປໃຫ້ຄ່າມັນເອງ ມັນບໍ່ໄດ້ມີຄ່າຂອງມັນແຕ່ຕົ້ນຢູ່ແລ້ວ ແຕ່ລະຢ່າງຫັ້ນນະ. ອັນເພັດນິນຈິນດາມີຄ່າມາກ ແຕ່ຖ້າຫາກໃກ້ເຫັນໄກກະເສີຍ ຄົນໃຈຕ່ຳພົບທຳມະກໍລະເລີຍ ຍ່ອມເມີນເສີຍບໍ່ສົນໃຈເຊັ່ນດຽວກັນ. ອັນສັນສາດມະແລງວັນມັກຂອງເນົ່າ ພະມອນເຈົ້າກໍພໍໃຈດອກໄມ້ຫອມ ສ່ວນຄົນຊົ່ວຊອບທຳຊົ່ວບາບກໍຍ່ອມ ຄົນດີຍ່ອມທຳແຕ່ດີທະວີຄູນ. ແຕ່ເບິ່ງຕິ ເພັດນິນຈິນດາ ເອົາມາໂຮຍໃຫ້ໄກ່ ເອີຍ ມັນຂີ້ໃສ່ຊ້ຳ ມັນບໍ່ໄດ້ຮູ້ນຳເພິ່ນວ່າເພິ່ນສົມມຸດວ່າເພັດເດີ ອັນນີ້ ບໍ່ເອົາເລີຍ ເຫັນບໍ່? ອັນເພັດນິນຈິນດາມີຄ່າມາກ ແຕ່ຖ້າຫາກໃກ້ເຫັນໄກກະເສີຍ ຄົນໃຈຕ່ຳພົບທຳມະກໍລະເລີຍ ຕິ ຄົນໃຈຕ່ຳພົບທຳມະກະລະເລີຍ ບໍ່ໄດ້ສົນ ພຸ້ນຊິໄປຫາອັນສິ່ງອື່ນພຸ້ນໃດບາດນີ້ ສະແຫວງຫາ ເບິ່ງດູ ພາເຮັດ ພາຝຶກ ພາທຳ ໂອ້ ບໍ່ ມັນບໍ່ພໍໃຈ ບໍ່ພໍໃຈ. ເບິ່ງດູ ຊິໄປຫາອັນຢ່າງອື່ນໃຫ້ຄ່າຂອງໃຈ ເຫັນນະ ມັນບໍ່ມີ ມີແຕ່ທຸກທັງນັ້ນເລີຍແຫຼະ ນອກຈາກທຳມະຫັ້ນນະ ເຈົ້າຊິໄປຫາຫຍັງ? ເຈົ້າມີເທົ່າໃດ ເຈົ້າກໍທຸກເທົ່ານັ້ນແຫຼະ. ເອົາມາໃຫ້ໃຈຄອງ ຍຶດຄອງໃຫ້ທຸກ. ຄົນໃຈຕ່ຳພົບທຳມະກໍລະເລີຍ ຍ່ອມເມີນເສີຍບໍ່ສົນໃຈເຊັ່ນດຽວກັນ ບໍ່ສົນ ບໍ່ພໍໃຈ ເຫັນບໍ່? ອັນສັນສາດມະແລງວັນມັກຂອງເນົ່າ ປຽບໂຕເຮົາກໍຄືກັນຫັ້ນແຫຼະ ແນວບໍ່ດີນະ ທຳໄດ້ງ່າຍເດ້ ເພິ່ນທຳຈົນຝຶກຈົນຕິດໃຈເດ້ ອັນເດີຊັ້ນ ມັກຂອງເນົ່າ ພະມອນເຈົ້າກໍພໍໃຈດອກໄມ້ຫອມ, ສ່ວນແມງປູແມງເຜິ້ງ ມັນຊອບແຕ່ຂອງຫອມໆ. ຄົນດີໆຫັ້ນນະ ມັນຊອບແຕ່ສິ່ງທີ່ດີໆເດ້. ຢູ່ທີ່ໃດກໍນຳໄປຫາເອົາ ຄົນດີນັ້ນ. ຄັນຄົນບໍ່ດີກໍທຳແຕ່ສິ່ງບໍ່ດີແຫຼະ, ຄິດກໍຄິດແຕ່ສິ່ງທີ່ບໍ່ດີຫັ້ນແຫຼະ, ມອງເຫັນສິ່ງດີນີ້ເຄືອງຕາເລີຍ, ຂັດຕາ ສະແຫຼງຫູເລີຍລະ. ຄັນວ່າສິ່ງທີ່ດີໆຫັ້ນ ມັນຕຳໃຈເດ້, ມັນບໍ່ມັກ. ຄັນສິ່ງບໍ່ດີ ສິ່ງໃດເປັນອາສະວະ ເປັນກິເລດຍ້ອງ ແລ້ວເພິ່ນມີແຮງໂຕໃດ ຜູ້ອອກລ່ອງພຸ້ນລະເດ້ ກິເລດຫັ້ນນະ. ຄັນຕີນີ້ ເຖິງຊິດີກໍຊ່າງ ເພິ່ນຫາກບໍ່ມັກ, ມັນຮັບບໍ່ໄດ້ນະ. ອັນສັນສາດມະແລງວັນມັກຂອງເນົ່າ, ພະມອນເຈົ້າກໍພໍໃຈດອກໄມ້ຫອມ. ສ່ວນຄົນຊົ່ວຊອບທຳຊົ່ວບາບຂະຫຍອງ, ຄັນຊິທຳຊົ່ວກໍອ້າງບາບຫັ້ນແຫຼ້ວ. ຊິໄປຫາສໍ້ຫາໂກງກໍຍ້ອນວ່າມັນບໍ່ມີນີ້ແຫຼ້ວ. ບໍ່ມີຊິຢູ່ຊິກິນ, ມັນທຸກມັນຍາກນີ້ແຫຼະ, ມັນອຶດນະ, ມັນກໍເລີຍຢາກ, ມັນທຸກມັນຍາກ, ມັນກໍເລີຍຫາບຽດບຽນ. ບາບກໍຍ່ອມບາດ, ຄົນດີຍ່ອມທຳແຕ່ດີທະວີຄູນ. ຖ້າຄົນດີມັນຊິເພີ່ມແຕ່ດີ, ມັນບໍ່ມີເຕັມຈັກເທື່ອ, ບໍ່ມີອີ່ມເລີຍ. ບໍ່ມີຄຳວ່າອີ່ມເລີຍນະ. ຄວາມຮູ້ກໍເຊັ່ນກັນ, ບໍ່ມີອີ່ມ. ບໍ່ມີອີ່ມ, ໂກນຢູ່ຕະຫຼອດເລີຍ. ຄັນແມ່ນນ້ຳກໍບໍ່ເຄີຍເຕັມຈອກຈັກເທື່ອເລີຍ ໃນການສຶກສາ. ແຕ່ພວກເຮົານ້ຳມັນເຕັມຈອກ ມັນກໍເລີຍບໍ່ເພີ່ມຄວາມຮູ້ໃຫ້ເລີຍບາດນີ້. ພໍຢູ່ກໍຢູ່ໄປເສີຍໆເລີຍບາດນີ້. ຈັ່ງຊັ້ນ ນັ້ນແຫຼະ ມັນຊິໄຂວ່ຄວ້າສະແຫວງຫາ ເພິ່ນວ່າຍາກ. ໃນເມື່ອເຂົ້າໄປທາງຕົງບໍ່ໄດ້ ກໍຊິເຂົ້າໄປທາງອ້ອມ, ເຂົ້າໄປແບບດີບໍ່ໄດ້ ກໍຊິເຂົ້າໄປແບບທີ່ຈັ່ງໃດກໍຊ່າງ ຂໍໃຫ້ຂ້ອຍເຂົ້າໄປໄດ້ໃນຫັ້ນ, ຂ້ອຍຊິຫາວິທີເອົາ. ໃນເມື່ອເຂົ້າປະເທດເຈົ້າບໍ່ໄດ້, ຂ້ອຍກໍມີແຜນການແລ້ວ, ມັນມີຜູ້ຮ້າຍຂ້າມແດນ ເພິ່ນວ່າໄດ໋. ຈັກມັນແມ່ນບໍ່ແມ່ນແລ້ວ, ຂ້ອຍປ່ອຍຂ່າວເຂົ້າໄປ, ຂ້ອຍຊິເຂົ້າໄປນຳຈັບເອົາໝໍນີ້, ເອົາທີ່ສະບາຍ, ເອົາເບິ່ງບາດນີ້. ກໍເລີຍລ່າກັນ ເອົາກັນ. ຈັກໜ້ອຍກໍເຮັດສົງຄາມບາດນີ້, ມັນເຖິງທີ່ສຸດບາດນີ້. ສົງຄາມອັນຊຸມນັ້ນກໍຍາດຫັ້ນແຫຼະ, ວາງແຜນເໜືອຊັ້ນຍາດ ແກັດກັດທຳມະຊາດກັນ. ແຍ່ງນ້ຳມັນກັນ, ພໍດີໂລກກໍເດືອດຮ້ອນໄປເບິດເລີຍ, ເຫັນບໍ່? ໃນທີ່ສຸດກໍຜະລິດຢາພິດ, ເຫັນບໍ່? ເຮັດໂຄວິດ, ເຮັດສານອັນນັ້ນອັນນີ້ອອກມາບາດນີ້, ເຮັດອອກມາ ຜູ້ໜຶ່ງກໍເຮັດຢາແກ້. ເອົ້າ ຊື້ຢ່າງບໍ່ຕໍ່ລອງເລີຍ, ມຶງບໍ່ຊື້ຂອງກູ ມຶງຕາຍ, ມຶງຕ້ອງໄດ້ຊື້. ໃສ່ເຂົ້າໄປໃນນີ້, ຝັງໄວ້ໃນນີ້ຈັກປີບາດ ມັນຊິໃຫ້ຜົນອອກມາອີກແລ້ວ. ຜູ້ຢ້ານຕາຍກໍສັກເຂົ້າໄປ, ຕາຍນຳກໍມີບາດນີ້. ກໍເກີດຈາກຝີມືຂອງມະນຸດ. ອັນນີ້ເພິ່ນເວົ້າໄວ້ກ່ອນແລ້ວ. ເຂົາຊິຍາດກັດທຳມະຊາດກັນ, ຍາດນ້ຳມັນ ເພິ່ນວ່າ. ໂອ້ ວ່າມັນມາຮອດແລ້ວບາດນີ້, ມີລົດກໍຂີ່ບໍ່ໄດ້, ຍາດນ້ຳມັນກັນ, ທຸກສິ່ງຢ່າງ ສິນຄ້າລາຄາຂຶ້ນລາຄາທັງເບິດໃນທົ່ວໂລກ. ເພາະຫຍັງ? ຖ້າບໍ່ມີນ້ຳມັນ ມັນຂັບເຄື່ອນບໍ່ໄດ້ ໃນການຊິໄປລຳລຽງສິນຄ້າ, ມັນກໍຕ້ອງໃຊ້ກາດທຳມະຊາດຊຸມໝູ່ນີ້. ເຄື່ອງບິນມັນຊິຂຶ້ນໄດ້ ມັນກໍຕ້ອງມີນ້ຳມັນ ມີກາດ, ລົດຊິວິ່ງໄດ້ກໍຕ້ອງມີນ້ຳມັນ ມີກາດ. ບາດນີ້ມັນກໍເລີຍຂຶ້ນລາຄາເອົາບັກຢ່າງໃຫຍ່. ເພາະຫຍັງ? ຢູ່ນຳເຂົາມັນຫຼາຍບາດນີ້, ໝ່ອງອື່ນບໍ່ມີ, ຕ້ອງເອົານຳເຂົາ ກໍຕ້ອງຊື້ບາດ. ເອົາເບິ່ງ ຂາດທຶນເບິດ, ສາຍການບິນທົ່ວໂລກຂາດທຶນຍັບເຍີນ ລົ້ມລະລາຍແຮະ, ເຫັນບໍ່? ຕັ້ງໃໝ່, ເຂົາຊິເຮັດໃຫ້ຕັ້ງໃໝ່ເບິດກໍໄດ້, ເຫັນນະ? ອາດຈະບໍ່ຈັກຖີບຫຍັງກໍເອົາ, ບາດນີ້ກໍແລ່ນນຳເຂົາ. ອ້າວ ບາດນີ້ສິ່ງພວກນີ້ມັນລະງັບໄປ, ພໍປະຄອງຂຶ້ນມາໄດ້. ຕໍ່ໄປອີກ ເພິ່ນເວົ້າໄວ້ ມັນຊິເກີດໄອ້ສິ່ງໃໝ່ຂຶ້ນມາອີກໄດ໋ບາດນີ້. ເຂົາຊິມີຕະຫຼາດມືດ ຂາຍດວງຕາ ຂາຍອະໄວຍະວະເພດບາດທາງໃນ, ບໍ່ວ່າຊິເປັນໝາກໄຂ່ຫຼັງບໍ ຫົວໃຈ ອີ່ຫຍັງຕ່າງໆ. ເຂົາຊິໄປຈັບເອົາເດັກນ້ອຍເພາະພັນຄົນຂາຍເດ້ບາດ. ເອົ້າ ປະສົມພັນຂາຍ ມັນບໍ່ມີເງິນກໍໄດ້ເອົາເປັນໄປແລ້ວໄດ໋ບາດນີ້. ຈັກໜ່ອຍຮອດພະຮອດແມ່ຊີ ຖ້າເບິ່ງເດີ ບາດມັນຊິລາມເຂົ້າມາໄປ ລຸກລາມ. ມັນເປັນລັກເດັກນ້ອຍ ຂະໂມຍເດັກນ້ອຍເດ. ອໍ ໂທ້ ມັນໄວເສຍເຫຼືອເກີນເດີບັດ. ສິ່ງພວກນີ້ເພິ່ນເວົ້າໄວ້ແລ້ວ 20-30 ປີຫຼັງເພິ່ນເວົ້າໄວ້ນະ ແຕ່ມາຮອດແລ້ວດຽວນີ້. ແຕ່ພວກເຮົາກໍເສີຍບາດນີ້. ເອົາເບິ່ງຕິລະບາດ. ໃນທີ່ສຸດກະດີບໍ່ດີແຮ່ງເຮັດນຳເຂົາເລີຍແຫຼະ ເປັນຫູເປັນຕາໃຫ້ເຂົາ. ເພາະຫຍັງ? ເຂົາເອົາສິນບົນ ເອົາເງິນທອງຈ້າງ. ໃນທີ່ສຸດກໍເຮັດແລ້ວໄວ້ບາດນີ້. ມັນກໍທຳລາຍກັນແລ້ວບາດ ຢູ່ກັນຍາກແລ້ວບາດນະ. ເພິ່ນວ່າ ອັນຍະມັນຍະຂາຕິກາ ເຂົາຊິກິນເຊິ່ງກັນແລະກັນ ຊິບຽດບຽນກັນ. ຜູ້ໃຫຍ່ກໍກິນຜູ້ນ້ອຍ ຜູ້ມີອຳນາດຫຼາຍກໍກິນຜູ້ມີອຳນາດໜ້ອຍ ບຽດບຽນກັນບາດ. ມັນຊິເປັນຕາຢູ່ຢູ່ບໍ່? ເພາະຫຍັງ? ທັງເບິດນັ້ນມາຈາກມິດສາທຳມາປະລິດຕາ ເຫັນຜິດເປັນຊອບຄອບງຳຈິດໃຈ. ເຫັນວ່າບາບບໍ່ມີ ບຸນບໍ່ມີ ທຳດີໄດ້ດີມີຢູ່ໃສ ທຳຊົ່ວໄດ້ດີມີຖົມໄປ ທຳຊົ່ວກໍຍັງລວຍ ເພິ່ນວ່າຊັ້ນເດ້ບາດ. ວິສະມະໂລພະວິພູຕາ ໂລບບໍ່ພໍດິບພໍດີ ກົງກັນກິນໄດ້ສົມບັດຂອງຊາດຂອງສາສະໜາ ເປັນໄປເບິດບາດ. ມັນບໍ່ເປັນຕາຢູ່ເດ້. ຖ້າສິນທຳບໍ່ກັບມາ ໂລກາຊິພິນາດ. ມັນພິນາດແລ້ວເດ້ ດິນແດນຟ້າແດນດາວກະເດືອງງວຍ ເບິ່ງດູ ປັ່ນປ່ວນໄປເບິດຮອດອາກາດບາດນີ້. ຕໍ່ໄປອາກາດນີ້ກໍຊິມີພິດມາເບິດບາດນີ້ ເຮົາກໍຊິຢູ່ໄດ້ບໍ່ບາດນີ້? ນັ້ນແຫຼະ ຄວາມຂາດສິນຂາດທຳ ມັນເລວຮ້າຍເສຍເຫຼືອເກີນຫັ້ນນະ. ລູກ ພໍ່ແມ່ລ້ຽງລູກມາກໍລ້ຽງໄດ້ແຕ່ທາງກາຍ ແຕ່ຈິດໃຈລ້ຽງບໍ່ໄດ້ບາດນີ້. ພໍໃຫຍ່ຂຶ້ນມາເຂົາກໍສະແຫວງຫາຂອງເຂົາ ເຂົາບໍ່ໄດ້ຟັງ ພໍ່ແມ່ຊິຢູ່ຈັ່ງໃດບໍ່ໄດ້ສົນ. ເຂົາບໍ່ເຊື່ອວ່າບາບມີ ບໍ່ເຊື່ອວ່າບຸນມີຊ້ຳບາດນີ້. ເຈົ້າທຳໃຫ້ຂ້ອຍເກີດມາ ເຈົ້າຕ້ອງຮັບຜິດຊອບຂ້ອຍ ພັດວ່າກັນເດ້ບາດ. ໄປເລີຍບາດ ບໍ່ໄດ້ສົນເລື່ອງບຸນເລື່ອງຄຸນເລີຍ. ໃນທີ່ສຸດມັນກໍເປັນກຳ ກຳມະພັນທຸ ກຳມະໂຍນິ ກຳເປັນພວກພ້ອງ ກຳເປັນທີ່ເພິ່ງອາໄສ. ເຮົາເຮັດກັບພໍ່ກັບແມ່ຈັ່ງຊີ້ ລູກເຮົາກໍເຮັດກັບເຮົາຕໍ່ກັນ ເປັນສາຍຍາວເລີຍບາດນີ້. ນັ້ນ ມັນເປັນວິບາກ ວິບາກຂອງກຳ. ລູກກໍເປັນກຳພ້າພໍ່ກຳພ້າແມ່ທາງໃຈ, ພໍ່ແມ່ກໍເປັນກຳພ້າລູກທາງກາຍ, ພະສົງອົງຄະເຈົ້າກໍເປັນກຳພ້າຄູອຸປັດຊາອາຈານບາດນີ້. ບວດເຂົ້າມາແລ້ວກໍເອົາລະບາດ ເພິ່ນພັດບໍ່ໄດ້ສັ່ງໄດ້ສອນບາດ, ສອນກໍສອນໄປແນວທາງທີ່ຜິດໆບາດນີ້. ບວດປຶບເຂົ້າມາກໍຕ້ອງເຮັດຈັ່ງຊີ້ ພັດວ່າຊັ້ນເດ້ບາດນະ. ຕ້ອງສູດຄາຖາອັນນັ້ນ ສູດຄາຖາອັນນີ້ ເສຍເຄາະສະເດາະນາມ ແຕ່ງແກ້ບູຊາ ເຮັດໄປແລ້ວບາດນີ້ ວິທີລີຕອງຂຶ້ນມາເລີຍບາດ. ເປັນກຳພ້າພະສົງອົງຄະເຈົ້າກໍໄດ້ ເປັນກຳພ້າຄູອຸປັດຊາອາຈານ. ພໍ່ອອກແມ່ອອກກໍເປັນກຳພ້າລູກທາງໃຈ, ພໍ່ແມ່ກໍເປັນກຳພ້າລູກທາງກາຍ, ລູກກໍເປັນກຳພ້າພໍ່ແມ່ທາງໃຈ. ຈິດໃຈມັນບໍ່ໄດ້ອົບຮົມຈາກສິນຈາກທຳ, ບໍ່ໄດ້ສົນເລີຍບາດນະ. ໂອ້ ມັນຢູ່ຍາກບາດນີ້. ຖ້າຫາກວ່າເຮົາບໍ່ຍ້ອນກັບ ຜູ້ເຖົ້າເພິ່ນວ່າ ຄັນຊິໄປທາງໜ້າ ໃຫ້ຫຼຽວຫຼັງກຳຂອງເກົ່າ, ຄັນມາລຸທຸເຖົ້າ ເຊົາຖອນຢ່າສູ່ໄປ. ໂອ້ ມັນມາລຸທຸເຖົ້າແລ້ວເດ້ ພະອາຈານວ່າ ສັງຄົມຊຸມື້ນີ້ ຄັນຍ້ອນຫຼັງໄດ້ ມັນກໍດີ. ແຕ່ກ່ອນຍ້ອນຄືນໄປ 30 ປີ 40 ປີຄືນຫຼັງ ສັງຄົມບ້ານເມືອງມັນສະຫງົບຮົ່ມເຢັນ, ມັນບໍ່ໄດ້ເປັນຈັ່ງຊີ້ເດ້, ບໍ່ໄດ້ມີຂີ້ລັກ ບໍ່ມີໂຈນຮ້າຍອ້າຍຂະໂມຍ, ລູກກໍຟັງຄວາມພໍ່ຄວາມແມ່, ບໍ່ໄດ້ເປັນຈັ່ງຊີ້. ຊຸມື້ນີ້ ໂອ້ຍ ລູກກໍບໍ່ຟັງຄວາມພໍ່ຄວາມແມ່, ຜີແກ່ເຂົ້າໝໍ້ນະລົກເບິດແລ້ວ, ບໍ່ໄດ້ສົນເລີຍ. ແຕ່ກີ້ ໂອ້ຍ ຊິກ້າຖຽງຄວາມພໍ່ຄວາມແມ່ອີ່ສັງ, ຊຸມື້ນີ້ດ່າພ້ອມ, ຊິເວົ້າຫຍັງຕັ້ງແຕ່ຖຽງ. ແຕ່ກ່ອນເພິ່ນເວົ້າແລ້ວນ້ຳຕາຄູປຶກໆ, ເພິ່ນເວົ້າບໍ່ຖືກກໍບໍ່ກ້າຖຽງຫັ້ນນະ, ຢ້ານບາບ. ນັ່ງຟັງເພິ່ນເວົ້າ, ລຸກໜີເພິ່ນກໍຮ້າຍ. ເພິ່ນຕີຫົວຊ້ຳພໍ່ແມ່, ເພິ່ນສອນສັ່ງຈິດໃຈຫັ້ນນະ. ແມ້ແຕ່ຊິກິນເຂົ້າ, ກິນເຂົ້າກໍບໍ່ຊິໄປກິນກ່ອນເພິ່ນຊິໄດ້ຊະບໍ? ນັ່ງເຝົ້າພາເຂົ້າເບິດເຮືອນຫັ້ນນະ ຖ້າແມ່ໃຫຍ່ກິນກ່ອນ ແມ່ໃຫຍ່ກິນແລ້ວລູກຫຼານຈັ່ງພາກັນກິນ. ຊຸມື້ນີ້ຕັກກ່ອນແມ່ໃຫຍ່ ແມ່ໃຫຍ່ຫາບໍ່ເຫັນ ແລ້ວລູກຫຼານກິນເບິດ ໂຕໃດດີໆຫັ້ນ ເຫັນບໍ່? ມັນເປັນຈັ່ງຊີ້ ມັນບໍ່ຈະເລີນ. ເພິ່ນວ່າຍາກແທ້ເດ້ ຍາກບໍ່ທຳ ຟັງຄວາມເຖົ້າບູຮານເຮົາເລີຍລຳບາກ. ມັນກະແມ່ນອີ່ຫຼີເດ້ ສະໄໝໄມ້ປ້ຳ ສະໄໝເຂົ້າແຕກກະເດັນ ເພິ່ນວ່າ. ມັນຍາກ ເຮົາລະວ່າແຕ່ເຮົາສະຫຼາດ ເຮົາລະລືມພູມປັນຍາຂອງຄົນບູຮານ ທີ່ເພິ່ນສັ່ງສອນເຮົາໄວ້. ໃຫ້ຝຶກຫັດເອົາ ມັນບໍ່ໄດ້ເສຍເງິນຈັກກີບ ແຕ່ກໍມີຄ່າມາກທີ່ສຸດຫັ້ນນະ ໄອ້ສິນທຳ ຝຶກໃສ່ຈິດໃສ່ໃຈແຫຼະ ທີ່ເລີ່ມຈາກໄອ້ທານ ຖ້າເປັນໂຍມນະ ພະພຸດທະເຈົ້າເພິ່ນວາງຫຼັກໄວ້ຕັ້ງແຕ່ຕົ້ນໆ ເພິ່ນເອີ້ນວ່າ ໄອ້ອະນຸປຸບພິກະຖາ ອະນຸປຸບພິກະຖາຫ້າ ຄືທຳທີ່ຊັກພອກຂັດເກົາອັດທະຍາໄສຂອງສັດ ໃຫ້ມັນສະອາດ ຕັ້ງແຕ່ກິເລດພີ້ແຫຼະ ບໍ່ໃຫ້ມັນຫຍາບໆ ຫຍາບໆ ໃຫ້ມັນລະອຽດໄປ ລະອຽດໄປ. ເບື້ອງຕົ້ນເພິ່ນເອີ້ນວ່າທານະກະຖາ ຄົນທັງຫຼາຍຕ້ອງຮູ້ຈັກໃຫ້ປັນ. ທານນະຄືໃຫ້ເດ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ຄົນຊຸມື້ນີ້ມັນບໍ່ໃຫ້ ມັນມີແຕ່ຊິເອົາເວີຍ. ອັນນີ້ວ່າ ມັນຊິເອົາ ບໍ່ແມ່ນແຕ່ຄົນເດ້ ພະກໍມີແຕ່ຊິເອົາເດ້ບັດນີ້. ພະເອົາກໍຊິໄປຫາກິນເຂົ້າແຈກນຳເຂົາເດ້ບັດນີ້. ເຂົາໃສ່ຊອງໃຫ້ໜ້ອຍ ໂອ້ຍ ໄປທີດຽວກໍຈະແຄນເຊິນຊະໄດ້ບັດນີ້. ບາງເທື່ອວ່າຫຼຸບ ປະວ່າຊະໄດ້ ຍາຄູເຮົາກໍໄດ້ ໄດ້ຊອງເປົ່າກໍມີ ຫຼຸບ ເພິ່ນວ່າຊະເດ້. ເຄີຍໄດ້ຍິນແລ້ວເພິ່ນເວົ້າ ຫຼວງປູ່ຫຼວງຕາ ໂອ້ຍ ຫຼຸບ ເພິ່ນວ່າ ບໍ່ໝານ ບໍ່ຫຼຸບດອກ ກິນຟຣີທັງເບິດເລີຍ. ນັ້ນຄືຄິດແຕ່ຊິເອົາ ກໍເລີຍຢູ່ກັນຍາກໃນໂລກໃນສັງຄົມ. ຮູ້ຈັກການໃຫ້ປັນ ທານຄືການໃຫ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ເປັນຫຍັງລະຈຶ່ງໃຫ້? ໂລກນີ້ມີແຕ່ຜູ້ຊິເອົາ ມັນກໍເດືອດຮ້ອນ ມາບຽດບຽນກັນເບິດແລ້ວແຫຼະ ຕຶງຄຽດເບິດ. ຫັ້ນແຫຼະ ໃຫ້ ເພື່ອເປັນການສັ່ງສົມຄຸນງາມຄວາມດີ. ຜູ້ຄິດຊິໃຫ້ນະມີຄວາມສຸກ ແຕ່ຜູ້ຄິດຊິເອົາຫັ້ນມີທຸກ. ແມ່ນຢູ່ບໍ່? ລອງເບິ່ງເດີ ສອງຄົນ ຜູ້ໜຶ່ງຊິໃຫ້ ຜູ້ໜຶ່ງຄິດຊິເອົາ ຜູ້ຊິເອົານີ້ທຸກເດ້. ໄດ້ໜ້ອຍກໍບໍ່ພໍໃຈອີກ ບາດຢາກໄດ້ຫຼາຍໆ ເຫັນບໍ່? ຄິດຊິເອົາເດ້. ແຕ່ຜູ້ໃຫ້ນີ້ ໃຫ້ໜ້ອຍກໍ ມັນກໍເບົາໄປໜ້ອຍໆ ໃຫ້ຫຼາຍໆ ມັນກໍເບົາໄປຫຼາຍໆ ຈິດໃຈມັນບໍ່ໄດ້ອາໄລ ເພາະວ່າມັນຊິໃຫ້ແລ້ວ ເຫັນບໍ່? ມັນກໍສະບາຍຫັ້ນນະ. ແລ້ວທຸກຄົນຄິດຊິໃຫ້ ມັນກໍເບົາລະ. ຄັນຄິດຊິເອົາ ມັນຊິເພັ່ງເລັງເດ້ບາດ ເພັ່ງເລັງສິ່ງຂອງຕ່າງໆ ມັນຄິດຊິເອົາ ກໍຍ້ອນດ້ວຍອຳນາດຂອງໂລພະ ໂລບ ຫັ້ນເດ້ ຫັ້ນເນາະ. ມັນກໍເປັນຜູ້ແກ້ວກ້າແຫຼະໃນສັງຄົມ. ສັງເກດບໍ່ ຜູ້ໃດມັກໃຫ້ທານ ຄົນຜູ້ນັ້ນ ເຂົາຊິແກ້ວກ້າໃນສັງຄົມ ມັກເປັນຜູ້ໃຫ້ນະ ໄປໃນໃສກໍບໍ່ເກີ້ເຂີນໄດ໋. ເພິ່ນຜູ້ຂີ້ຖີ່ຂີ້ກໍບໍ່ໃຫ້ໝາກິນ ບໍ່ເຄີຍໃຫ້ ໄປທາງໃດກໍໂພໄປເວ ຫຼຽວເບິ່ງໝູ່ກໍຍາກແລ້ວບາດນີ້ ເພາະບໍ່ເຄີຍໃຫ້. ຊັ້ນເດ້ ພະກໍຄືກັນ ເຮົາບໍ່ເຄີຍໃຫ້ຫັ້ນນະ ລອງເບິ່ງຕິ ຈິດໃຈເຮົາກໍເສົ້າໆໝອງໆ ຊີ້. ອັນໜຶ່ງ ທານນະຄາຖາ ໃຫ້ທານ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ຕໍ່ມາອີກ ອັນທານນີ້ກໍຂັດເກົາເລີຍເດ້ເນາະ ຄວາມໂລບຈາກຈິດຈາກໃຈ ຄວາມເຫັນແກ່ຕົວ. ຫຼັງຈາກນັ້ນກໍຂະຫຍັບຂຶ້ນມາ ສີລະຄາຖາ. ໃຫ້ທານຊື່ໆ ມັນກໍຍັງຊິບຽດບຽນກັນຢູ່ ກໍເລີຍໃຫ້ເປັນຜູ້ມີສິນບາດນີ້. ມັນຊິຄວບຄຸມພຶດຕິກຳທາງກາຍ ທາງວາຈາ ທາງໃຈ ໃຫ້ມີສິນ ຄວບຄຸມໂຕນີ້ ຄັນມີສິນແລ້ວ ເພິ່ນວ່າ ສີເລນະສຸຄະຕິງຢັນຕິ ຄົນຊິໄປສູ່ຄວາມສຸກເນາະ ໄປດີ ສຸດີ ງາມງ່າຍ ໄປດີ ໄປງາມ ໄປງ່າຍ ໄປສະດວກສະບາຍ ເພາະສິນ. ຄັນຂາດສິນ ມັນບໍ່ໄດ້ສຸຄະຕິໃດ໋ ມັນທຸກຄະຕິໂລດໄດ໋ນີ້. ເປັນຫຍັງເຮົາຄືຢູ່ສະບາຍໃນວັດ ສຸຄະຕິ ເພາະວ່າທຸກຄົນມັນມີສິນ ມັນກໍເລີຍຢູ່ກັນສະບາຍຫັ້ນນະ ມັນບໍ່ຢູ່ທຸກຢູ່ຍາກ ຢູ່ລຳບາກຈິດໃຈ ເພາະທຸກຄົນມີສິນຫັ້ນນະ. ຫຼັງຈາກຫັ້ນ ໄອ້ທານະກະຖາ ສີລະກະຖາ ສັກກະຄາຖາ ເພິ່ນກໍພັນລະນາເຖິງຄຸນງາມຄວາມດີສອງຢ່າງນີ້ ຈາກການປະພຶດຊອບສອງຢ່າງແຫຼະ ຈາກການໃຫ້ ແລະ ຈາກການຮັກສາສິນນີ້ ຄົນຜູ້ນັ້ນກໍຊິຖືກສັນເສີນ ໄປຢູ່ໃນໃສກໍຊິໄດ້ຮັບຄວາມໄວ້ວາງໃຈ ເຊື່ອຈິດເຊື່ອໃຈ ແລ້ວກໍຊິເປັນທີ່ຮັກຂອງຄົນທັງຫຼາຍ. ກໍພັນລະນາອານິສົງໂຕນີ້ແຫຼະ ໄປເກີດເປັນເທວະດາຈັ່ງຊີ້ນະ. ຄັນທຽບໃນຂັ້ນເທບ ຕາຍໄປ ເກີດເປັນເທວະດາ ຢູ່ບົນສວງສະຫວັນຕາມກຳລັງ ໄອ້ບຸນຍາກະຕາທິການຂອງຕົນທີ່ໄດ້ສັ່ງສົມໄວ້. ຖ້າຢູ່ໃນໂລກປັດຈຸບັນກະໄດ້ມີໂພຄະຊັບສົມບັດ ເພາະຕົນໄດ້ສັ່ງສົມຈັ່ງຊີ້ ໄປເປັນທີ່ຮັກຂອງເທວະດາ ແລະ ມະນຸດທັງຫຼາຍ. ໄອ້ເພິ່ນກໍພັນລະນາເຖິງຜະລະອານິສົງ ຄືປະໂຫຍດຈາກການໃຫ້ ຈາກການກະທຳຖືກຕ້ອງສອງຢ່າງ ທານະກະຖາ ສີລະກະຖາ ສັກກະຄາຖາ. ຫຼັງຈາກຫັ້ນອີກ ພະພຸດທະເຈົ້າເພິ່ນກໍມາຊີ້ໂທດອີກເດ້ ຊີ້ໂທດຂອງການໄປສະເຫວີຍສຸກຢູ່ໃນເທວະໂລກຫັ້ນ ເພິ່ນເອີ້ນວ່າ ໄອ້ໂທດຂອງກາມ ຊີ້ໂທດຂອງກາມ ກາມາທີນະວະຄາຖາ ມັນບໍ່ທ່ຽງໃດ ເຫັນນະ ໄປເກີດເປັນເທວະດາ ສຸດທ້າຍກໍບຸນມັນກໍເບິດຄືກັນ ຖ້າຫາກວ່າເຮົາບໍ່ທຳຕໍ່ຫັ້ນນະ ເພາະວ່າເຍື່ອໃຍຂອງຢາງມັນຍັງມີເບິດ ອາສະວະກິເລດຫັ້ນເດ້. ກໍເລີຍຊີ້ໂທດຂອງສະຫວັນອີກ ຍັງບໍ່ທ່ຽງ. ແຕ່ວ່າພະເຮົາພັດມີແຕ່ຊິເອົາເວີຍ ມີແຕ່ພາໂຍມທຳບຸນດຽວນີ້ນະ ເກືອນໄປເບິດເລີຍ ທາງນັ້ນກໍຜ້າປ່າ ທາງນີ້ກໍອີ່ຫຍັງສາລະພັດເລີຍບາດນີ້ ພາໂຍມທຳແຕ່ບຸນ. ເວົ້າແນວໜຶ່ງ ບັດໄປທຳແນວໜຶ່ງແລ້ວບາດນີ້ ເດືອດຮ້ອນກັນທົ່ວບ້ານທົ່ວເມືອງ. ໄອ້ເພິ່ນຊີ້ໂທດ ຊີ້ໂທດຂອງສະຫວັນ ຂອງກາມ ຊີ້ໂທດຂອງກາມ. ຫຼັງຈາກຫັ້ນເພິ່ນກໍໄປບອກຄຸນປະໂຫຍດ ອານິສົງ ເນກຂຳມະ ຄືຂົ່ມໃຈ ຂົ່ມໃຈອອກຈາກກາມ ນີ້ແຫຼະ ນີ້ແຫຼະ ທີ່ເຮົາມາບວດນີ້ນະ ບວດເຫຼືອງບວດຂາວກໍດີ ຂົ່ມໃຈອອກຈາກກາມ ແຕ່ວ່າຍັງບໍ່ທັນໄດ້ລະມັນໄດ້ເດ້ ຍັງຂັ້ນຂົ່ມໃຈຢູ່ ເຂົ້າໃຈບໍ່? ຄັນລະໄດ້ມັນຊິເບົາດອກ ສິ່ງໃດທີ່ລະໄດ້ນະ ເບົາຢູ່ບໍ່ຫຼວງພີ່? ຍັງໜັກຢູ່ເນາະ ຍັງຄິດຢາກສິກຢູ່ ຍັງລໍເງື່ອນໄຂຢູ່ ເງື່ອນໄຂດີໆກໍສິກແລ້ວເວີຍ ນັ້ນລະ ນັ້ນລະ ອັນນີ້ເຮົາຂັ້ນຂົ່ມໃຈ ຂົ່ມໃຈອອກຈາກກາມ ເອົາ ຂົ່ມມັນໄປ ຂົ່ມມັນໄປ ຈັກໜ້ອຍກໍເຫັນໂທດຂອງມັນ ມັນກໍຊິເບື່ອໜ່າຍຈາງຄາຍ ມັນກໍຊິຖອນອອກ ໂດຍບໍ່ຕ້ອງປາດຖະໜາຄວາມປ່ອຍວາງ ມັນກໍຊິປ່ອຍຂອງມັນເອງ ອັນເຫັນຢູ່ຊ້ຳໆຊາກໆຫັ້ນແຫຼະ. ຫຼັງຈາກພະເຈົ້າກໍຊິອານິສົງເນກຂຳມະ ແລ້ວກໍຊີ້ລົງໄປສູ່ອະລິຍະສັດສີ່ແລ້ວບາດນີ້ ເວົ້າເລື່ອງຄວາມທຸກ ມີຫຍັງກະທຸກນຳອັນນັ້ນແຫຼະ. ມີລູກກໍທຸກນຳລູກ ມີຜົວມີເມຍທຸກນຳສິ່ງພວກນັ້ນ ເພາະວ່າມັນຍຶດ ມີຫຍັງກໍຍຶດໃນສິ່ງເຫຼົ່ານັ້ນຫັ້ນນະ ມັນບໍ່ຈົບບໍ່ສິ້ນ. ສະຫຼຸບແລ້ວກໍຄືທຸກ ເພາະວ່າສິ່ງຕ່າງໆທີ່ເຮົາມີມັນບໍ່ທ່ຽງ ເພາະມັນຊິທຸກຫັ້ນນະ ມັນຢູ່ພາຍໃຕ້ກົດຂອງພະໄຕລັກ ລັກສະນະສາມຢ່າງ ອະນິດຈັງ ບໍ່ທ່ຽງ ບໍ່ທ່ຽງ ແລ້ວກໍທຸກຂັງ ເປັນທຸກ ທຸກຂະມະ ທົນຢູ່ບໍ່ໄດ້ ທົນຢູ່ໂດຍສະພາວະ ດ້ວຍໂຕມັນເອງບໍ່ໄດ້. ສັງຂານທັງຫຼາຍ ຊິມີວິນຍານຄອງ ຫຼືບໍ່ມີວິນຍານຄອງ ສຸດທ້າຍກໍຕ້ອງແຕກດັບໄປເປັນທຳມະດາ. ມັນບໍ່ທ່ຽງ. ມັນຈອບຕັ້ງແຕ່ທີ່ຊິປ່ຽນແປງໄປ. ມາສັງເກດເບິ່ງໂຕເຮົາເອງນີ້ແຫຼະ. ນັ່ງໄປນັ່ງມາແລ້ວ ມັນຢາກລຸກຫັ້ນນະ ເບິ່ງຢູ່ບໍ່? ຢາກລຸກ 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 ແລະ ຢາກລຸກ ຢາກລຸກ ມັນຢູ່ບໍ່ໄດ້ ທົນຢູ່ບໍ່ໄດ້ເດ ດຽວນີ້. ໃນທີ່ສຸດກໍລຸກ ໂກຍລຸກ ວ້າຍ ມີແຮງແດ່ຈັກໜ້ອຍ. ລຸກໄປແລ້ວມັນຊິເຮັດຫຍັງ? ມັນພັດຢາກຍ່າງໄປຫັ້ນອີກແລ້ວບາດນີ້ ຢາກຍ່າງ ອັນເບິ່ງຄວາມຢາກ ອັນໂຕຍ່າງນີ້ກໍຊິຕາຍເຂົາແລ້ວເດ້ ດຽວນີ້ນະ. ນັກເຂົ້າ ອັນຢາກເວົ້າຫັ້ນກໍຊິຕາຍແລ້ວ ອັນບໍ່ໄດ້ເວົ້າຫັ້ນກໍໄດ້ ໂທໄປບໍ່ໄດ້ຮັບກໍຊິຕາຍເຂົາແງກໆໆເຂົາແຫຼະ. ອັນມັນຢາກເວົ້າຫັ້ນ ເຮົາບໍ່ເບິ່ງມັນຊື່ໆໃດ ມັນບໍ່ໄດ້ດັ່ງຢາກ ເຂົ້າໃຈບໍ່? ຫັ້ນແຫຼະ. ຖ້າບໍ່ຮູ້ແລ້ວເຮົາໂງ່ເນາະ ເຮົາບໍ່ທັນຫັ້ນເດ້. ເວລາເຮົາຕັ້ງຄວາມຫວັງອີ່ຫຍັງໄວ້ຫັ້ນນະ ເຮົາກໍຕ້ອງລໍຄອຍເນາະ. ເພິ່ນເອີ້ນວ່າຕັ້ງເວລາ. ເຮົາຮູ້ຢູ່ວ່າເວລາຄືອີ່ຫຍັງ? ຢ້ານເສຍເວລາ. ຈິງໆແລ້ວຄຳວ່າເວລາຫັ້ນ ຄືການກຳນົດຂອງຄວາມຢາກ ເປັນສົມຢາກນັ້ນແຫຼະຄືເວລາ. ນີ້ໆ ເຮົາຕັ້ງເວລາແລ້ວ ໂອ້ ໃກ້ຊິຮອດວັນທີ 17 ແລ້ວເດ້ນີ້ 12 ແລ້ວເດ້ນີ້ ເພິ່ນວ່າຫັ້ນ. ມັນຄືນານຮອດແທ້ ວັນທີ 17 ນະ ມັນຢາກສົມຢາກຫັ້ນເດ້ ເຂົ້າໃຈບໍ່? ມັນເລີຍຊິຕາຍເຂົາແງກໆແລ້ວເດ້ ດຽວມັນຊິຮອດ. ເພາະວ່າເຮົາບໍ່ມີສະຕິ ບໍ່ມີສຳປະຊັນຍະຫັ້ນນະ. ເວລາຈິດມັນຄິດອີ່ຫຍັງ ສະເຫວີຍອາລົມໂຕໃດກໍຈໍ່ຢູ່ຫັ້ນແຫຼະ ຊິຕາຍເຂົາແລ້ວເດ້ ດຽວນີ້. ເບິ່ງຕິ ເບິ່ງອີເປັດນ້ອຍມັນປູດລຸດປູດນັ່ງ ມັນຊິຕາຍແລ້ວເດ້ ດຽວນີ້. ມັນ ໂອ້ຍ ຄືມັນເຮັດດົນແທ້ບາດນີ້ ກູຈະໄປແລ້ວບາດນີ້. ເພິ່ນພັດບໍ່ເຫັນຈິດເພິ່ນເດ້ບາດນີ້ ມັນເຫຼືອໃຈຈິດຫັ້ນນະ. ເຫັນບໍ່? ອັນນັ້ນມັນເປັນທຸກ ເຂົ້າໃຈບໍ່? ຄວາມທຸກຊຸມນັ້ນນະ ບໍ່ແມ່ນແຕ່ໃຈເດ້ ກາຍກໍເປັນທຸກ ເຂົ້າໃຈບໍ່? ຄືຄວາມທົນຢູ່ບໍ່ໄດ້ ມັນບໍ່ທ່ຽງຫັ້ນນະ ມັນພ້ອມຊິແປປວນຕະຫຼອດຫັ້ນເດ້. ເຮົາພັດບໍ່ໄຫວແລ້ວບາດນີ້ ມັນໄປເພີ່ມໃຫ້ມັນອີກບາດນີ້ ເຫັນບໍ່? ອອກຮ້ອນອອກລົນແລ້ວບາດນີ້ ໃນທີ່ສຸດກໍສະແດງອອກມາທາງກາຍເປັນກາຍະກຳ ສະແດງອອກມາທາງໃຈເປັນມະໂນກຳ ສະແດງອອກມາທາງວາຈາເປັນວະຈີກຳ ລຽບຮ້ອຍບາດນີ້. ເອົາເບິ່ງບາດນີ້ ຫຸ້ມປຶກ ຫຸ້ມຫໍ່ໄວ້ເປັນຊັ້ນໆຢູ່ບາດນີ້. ເຖິງເຮົາເອີ້ນວ່າອາສະວະ ມາຈາກອະວິຊຊາ ມັນທັບຖົມໄວ້ ເຂົ້າໃຈບໍ່? ອາສະວະ ເຂົ້າໃຈບໍ່? ຄືສິ່ງທີ່ໝັກດອງຢູ່ຫັ້ນນະ. ອະວິຊຊາປຽບເໝືອນຂວດແກ້ວ ອາສະວະປຽບເໝືອນນ້ຳທີ່ໝັກດອງຢູ່ໃນຫັ້ນແຫຼະ ເຂົ້າໃຈບໍ່? ເຫັນບໍ່? ເອົາເບິ່ງບາດນີ້ ຫຸ້ມຫໍ່ໄວ້ຫັ້ນແຫຼະ ເຫັນບໍ່? ມັນທຸກ ພະເຈົ້າກໍເວົ້າເລື່ອງມັນທຸກ. ເພາະວ່າຫຍັງ? ເພາະມັນເປັນອະນິດຈັງ ມັນບໍ່ທ່ຽງ ເຂົ້າໃຈບໍ່? ຄວາມບໍ່ທ່ຽງເຫຼົ່ານັ້ນແຫຼະເຮັດໃຫ້ເປັນທຸກ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ອະນັດຕາ ມັນບັນຊາບໍ່ໄດ້ເທື່ອ ມັນບໍ່ມີຕົວຕົນເວີຍ ບາດນີ້. ເອົ້າ ບໍ່ມີຈັ່ງໃດ ເພິ່ນວ່າ ບໍ່ມີຄືຊິເຫັນ ເພິ່ນວ່າຈັ່ງໃດແດ່. ເອົ້າ ມັນເຫດປັດໄຈຕົວອັນນັ້ນນະ. ອັນເຫັນນະ ມັນກໍບໍ່ແມ່ນວ່າມັນເປັນໂຕທ່ຽງ ມັນບໍ່ເປັນຕົວເປັນຕົນເດ້ ອັນເຫັນຫັ້ນນະ ເຂົ້າໃຈບໍ່? ມັນເຫັນເພາະຫຍັງ? ເຫັນຮູບມັນ ເພາະມັນມີຕາຕິລະບາດນີ້. ມັນມີຕາຊື່ໆ ມັນກໍບໍ່ເຫັນບາດ ມັນກໍຕ້ອງມີເຫດປັດໄຈທີ່ມາສຳຜັດ. ອັນຂະບວນການຂອງເຫັນມັນກໍມີຢູ່ສາມຢ່າງພຸ້ນ ບໍ່ແມ່ນມີສິ່ງດຽວ ເຫັນບໍ່? ມີຕາຊື່ໆກໍບໍ່ເຫັນຖ້າບໍ່ມີຮູບ, ມີຮູບຊື່ໆກໍບໍ່ເຫັນຖ້າບໍ່ມີຈິດ. ເອົາເບິ່ງບາດນີ້ລະ ແນ່ ຢູ່ໃສລະຈິດເຈົ້າຊະ? ບໍ່ຈັກ ຂ້ອຍບໍ່ຮູ້ ເພິ່ນວ່າ. ແນ່ ມຶງຄືວ່າມີຊັ້ນນະ? ມັນກໍບໍ່ໄດ້ມີ ມັນເປັນເຫດປັດໄຈ. ສິ່ງນີ້ມີ ສິ່ງນີ້ຈຶ່ງມີ ສິ່ງນີ້ດັບ ສິ່ງນີ້ກໍດັບ. ມີກໍຢ່າງມັນບໍ່ມີແກ່ນສານ ເພິ່ນເອີ້ນນະ ມັນເປັນສຸນຍະຕາ ມັນວ່າງ ມັນມີຊົ່ວຂະນະ ຊົ່ວຂະນະ ຊົ່ວຂະນະ ມັນບໍ່ຕັ້ງຢູ່ທ່ຽງຫັ້ນເດ້ ເຂົ້າໃຈບໍ່? ພະພຸດທະເຈົ້າເພິ່ນໄດ້ວ່າອະນັດຕາ ເພິ່ນບໍ່ໄດ້ວ່ານັດຖິຕາ ເພິ່ນບໍ່ໄດ້ວ່າບໍ່ມີ ເພິ່ນບໍ່ໄດ້ປະຕິເສດຈັ່ງຊັ້ນ ເຂົ້າໃຈ? ມີແຕ່ຢ່າງບໍ່ທ່ຽງ ເຂົ້າໃຈບໍ່? ມີກໍຄືບໍ່ມີຫັ້ນແຫຼະ ມັນບໍ່ມີຄວາມໝາຍອີ່ຫຍັງ ບໍ່ມີສາລະແກ່ນສານອີ່ຫຍັງ. ສິ່ງເຫຼົ່ານີ້ແຫຼະ ສິ່ງໃດບໍ່ມີສາລະ ສິ່ງນັ້ນເປັນທຸກ ສິ່ງໃດເປັນທຸກ ສິ່ງນັ້ນບໍ່ມີສາລະ ສິ່ງນັ້ນບໍ່ທ່ຽງ ເຫັນບໍ່? ເພິ່ນກໍມາຕອກຢ້ຳເລື່ອງອະລິຍະສັດສີ່ ເລື່ອງຄວາມທຸກ. ເຮົາເຮັດຫຍັງທັງຫຼາຍທັງປວງທີ່ຂົນຂວາຍຢູ່ນີ້ ທັງເບິດນະ ຢາກສຸກໄດ໋ຫັ້ນນະ ແມ່ນຢູ່ບໍ່? ຮະ? ຢາກມາເຕີມເຕັມ ຢາກໃຫ້ເຮົາສຸກ ແຕ່ທີ່ຈິງເພິ່ນບໍ່ໄດ້ຮູ້ເດ້ວ່າເພິ່ນຊິມາເພີ່ມທຸກໃນສິ່ງພວກນັ້ນຫັ້ນນະ ເຫັນບໍ່? ຈິງໆ ໄອ້ສຸກ ມັນກໍຄືທຸກ ເອົາ ຄືວ່າແນວນັ້ນ ມັນເປັນພຽງເວທະນາ. ພະພຸດທະເຈົ້າໃຫ້ເຫັນຄວາມສຸກເປັນຄວາມທຸກ ເຫັນບໍ່? ເພາະມັນເປັນພຽງເວທະນາເດ້ ອັນທີ່ວ່າສຸກຫັ້ນ ສະບາຍ ສຸກ ເຢັນ ມັນເປັນພຽງເວທະນາ. ເວທະແປວ່າສະເຫວີຍ ສະເຫວີຍອາລົມຊື່ໆ ອາລົມພໍໃຈ ເຮົາກໍເລີຍວ່າສຸກ. ຈິງໆ ມັນກໍຊ້ອນສັນທະລາຄະນຸໄສໄວ້ໃນຫັ້ນອີກ ອັນເຮົາວ່າສຸກຫັ້ນ ເຫັນບໍ່? ທີນີ້ອາລົມຕົວໜຶ່ງມັນກໍທຸກ ບໍ່ພໍໃຈ ມັນກໍຊ້ອນໄອ້ປະຕິຄະນຸໄສຢູ່ໃນຫັ້ນ ໃນອັນກົບໄວ້ຢູ່ຫັ້ນນະ. ອັນໜຶ່ງກໍຊື່ໆຢູ່ ບໍ່ເອົາຫຍັງຊື່ໆ ອຸເບກຂາເສີຍ ເພິ່ນວ່າ. ອັນນີ້ໄປຊ້ອນອະວິຊຊາໄວ້ໃນຫັ້ນ ຄວາມບໍ່ໄດ້ຮູ້ເດ້ຫັ້ນນະ. ເພາະຫຍັງ? ເພາະບໍ່ໄດ້ທ່ຽງ ເປັນພຽງອາລົມຊື່ໆ ເປັນພຽງເສບສະເຫວີຍອາລົມ ເວທະນາຊື່ໆ ຍຶດນັ້ນໄປສະເຫວີຍ. ນີ້ແຫຼະ ໃຫ້ມາເຫັນຄວາມທຸກນະ ເຫັນເຫດ ເຫັນເຫດໃຫ້ເກີດທຸກ ເຫັນຄວາມນັ້ນດັບທຸກ ເຫັນຫົນທາງອອກຈາກທຸກ ທີ່ທຸກເລື່ອງ ພະພຸດທະເຈົ້າເພິ່ນຊົງສະແດງ ຕັ້ງແຕ່ຕ່ຳໆ ພຸ້ນແຫຼະ ຕັ້ງແຕ່ຫຍາບໆ ໄປຫາສິ່ງລະອຽດ ຕັ້ງແຕ່ງ່າຍໄປຫາຍາກ ສະແດງທຳຫັ້ນນະ. ງາມໃນເບື້ອງຕົ້ນ ງາມໃນທ່າມກາງ ງາມໃນທີ່ສຸດ ງາມໃນເບື້ອງຕົ້ນ ໄອ້ ອີ່ຫຍັງ ພາສາບາລີເພິ່ນວ່າອີ່ຫຍັງເກາະ ລືມແລ້ວວ່າຊິເວົ້າ ແລ້ວກະທ່າມກາງໃນທີ່ສຸດ. ສ່ວນຫຼາຍເຮົາກໍເຂົ້າໃຈວ່າ ງາມໃນເບື້ອງຕົ້ນຄືສິນເນາະ ງາມໃນທ່າມກາງຄືສະມາທິ ງາມໃນທີ່ສຸດຄືປັນຍາ. ຈິງໆແລ້ວ ງາມໃນເບື້ອງຕົ້ນກໍຄືອຸເດດຫັ້ນນະ ໄອ້ໂຕປັນຫາ ຍົກປັນຫາຂຶ້ນມາ ໃນທ່າມກາງຄືນິເທດ ງາມໃນທີ່ສຸດຄືປະຕິນິເທດ ເພິ່ນວ່າຈັ່ງຊີ້ເດ້ ພະພຸດທະເຈົ້າຕັ້ງບັນຫາ ແກ້ໄຂບັນຫາ ສະຫຼຸບບັນຫາ ໃຫ້ມັນງົດງາມ ແຈ່ມແຈ້ງ ແລ້ວກະລົງມາສູ່ອະລິຍະສັດສີ່ ເວົ້າເລື່ອງນີ້ແຫຼະ ເລື່ອງຄວາມທຸກ. ເພາະເຮົາເຮັດອີ່ຫຍັງກະຢູ່ບົນຂອງຄວາມທຸກຫັ້ນແຫຼະ ເພາະຈິດຂອງເຮົາມັນຍັງບໍ່ຫຼຸດພົ້ນ ຍັງໄປເປັນເຈົ້າຂອງທຸກສິ່ງທຸກຢ່າງ. ແມ້ກະທັ່ງປະຕິບັດໄປ ກະຢາກເຂົ້າເຖິງມັກຜົນນິບພານ ເພິ່ນວ່າຊັ້ນເດ້. ທັງໆທີ່ເຮົາກໍບໍ່ໄດ້ເຂົ້າໃຈຄຳວ່າມັກຜົນ ຫຼືວ່ານິບພານ ຢາກໄປສະເຫວີຍ ເພິ່ນວ່າຈັ່ງຊີ້. ຫ້ວຍ ຄັນຍັງຊິໄປສະເຫວີຍຢູ່ ມັນກໍຍັງທຸກຢູ່ຫັ້ນແຫຼະ ມັນຍັງມີໂຕເຂົ້າໄປສະເຫວີຍຢູ່ຫັ້ນນະ ຍັງມີໂຕຜົນຢູ່. ກໍຈາກເຫດນຳໄປສູ່ຜົນ ຈາກຜົນກໍຊິນຳໄປສູ່ເຫດອີກ ມັນຕ້ອງດັບ ດັບບໍ່ເຫຼືອ ເພິ່ນວ່າ ມັນຈັ່ງບໍ່ມີໂຕໄປສະເຫວີຍ ກໍຊິບໍ່ມີໂຕທຸກອີກ ເພາະມັນບໍ່ມີ ມັນກໍເລີຍບໍ່ມີທຸກ ມັນມີ ມັນກໍຕ້ອງຍັງມີທຸກຢູ່ ເຂົ້າໃຈບໍ່? ເອົາຊ່ຳນີ້ແຫຼະ ພັກຜ່ອນ ມັນບໍ່ໄຫວແລ້ວ ມັນຢາກລຸກກໍຢາກລຸກ ຢາກລຸກແລ້ວເດ້ ມັນບໍ່ໄຫວແລ້ວ ລຸກໃຫ້ມັນຊະ. ມັນເບິ່ງ ມັນຢາກລຸກແຮງ ເບິ່ງຈົນມັນເຊົາຢາກລຸກ ພັດສະບາຍເດ້. ສະນັ້ນ ຖ້າມັນຍັງຢາກຢູ່ ມັນກໍຍັງທຸກ ເພາະວ່າມັນເປັນຕົວຕັນຫາ ເຂົ້າໃຈບໍ່? ສັງເກດແມ ຈະເລີນມະຫາສະຕິປັດຖານ ເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເບິ່ງທຳ.